ວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຳມາທິນີ ປະຕິໂພຈະ ໂອທະກັງ ອາສະເນນະຈະ ອຸໂບສະທັດສະ ເອຕານິ ປຸບພະກິດຈັນຕິ ວຸດຈະຕິ ປຸບພະກະລະນັນຕິ ວຸດຈະຕິ. ບຸບພະກອນສີ່ຢ່າງທີ່ພະອັດຖະກະຖາຈານກ່າວໄວ້ວ່າ ໜຶ່ງ ການປະກວດຫົງອຸໂບສົດ, ການຕັ້ງນ້ຳສັນນ້ຳໃສ, ການປູລາດອາສະນະ, ການຕາມປະທີບ, ກິດທັງຫຼາຍທັງປວງເຫຼົ່ານີ້ກໍຖືວ່າໄດ້ສຳເລັດເປັນທີ່ຮຽບຮ້ອຍແລ້ວ. ຈັນທະບໍລິສຸດທິ ອຸຕຸພານັງ ພິກຂຸນາ ໂອວາໂທ ອຸໂບສະທັດສະ ເອຕານິ ປຸບພະກິດຈັນຕິ ວຸດຈະຕິ. ບຸບພະກິດຫ້າຢ່າງທີ່ພະອັດຖະກະຖາຈານກ່າວໄວ້ວ່າ ມີການບອກຈັນທະທີ່ນຳມາ, ມີການບອກສັນທະພ້ອມກັບບໍລິສຸດທິທີ່ນຳມາ. ການບອກລະດູ, ລະດູນີ້ເປັນລະດູຮ້ອນ. ລະດູຮ້ອນ ເລື່ອງລະດູຮ້ອນ ລະດູຮ້ອນ ອຸໂບສົດສຸດທ້າຍ ຜ່ານໄປແລ້ວເຈັດ ໃນອະນາຄົດບໍ່ມີເນາະ. ການນັບຈຳນວນພິກຂຸ, ພິກຂຸມີຈຳນວນແປດອົງ, ມີຈຳນວນເກົ້າອົງ, ມີຈຳນວນເກົ້າອົງ. ຜູ້ນີ້ຜູ້ມາຂໍບໍ່ມີ ເນື່ອງຈາກບໍ່ມີນາງພິກຂຸນີແລ້ວ. ໂຕ ຍາວະຕິກາ ຈະ ພິກຂຸ ກັມມະປະທາ ສະພາວະກາ ປະຕິໂຍຊະນາ ວິຊັນຕິ ປັດຈະນີຍາ ຈະ ປຸກຄະລາ ຕັດສະມິງ ນະ ໂຫນຕິ ປັດຕະກາລັນຕິ ວຸດຈະຕິ. ອົງແຫ່ງປັດຕະກາລະສີ່ຢ່າງ ທີ່ພະອັດຖະກະຖາຈານກ່າວໄວ້ວ່າ ໜຶ່ງ ຕ້ອງເປັນ ສອງ ຕ້ອງມີພິກຂຸຄົບຈຳນວນ ຕ້ອງບໍ່ມີພິກຂຸຜູ້ເປັນສະພາຄາວັດ, ສີ່ ບໍ່ມີບຸກຄົນຕ້ອງຫ້າມໃນຫັດຖະບາດ. ກິດທັງຫຼາຍທັງປວງເຫຼົ່ານີ້ກໍຖືວ່າໄດ້ສຳເລັດເປັນທີ່ຮຽບຮ້ອຍແລ້ວ. ມື້ນີ້ກໍເປັນວັນອຸໂບສົດ 15 ຄ່ຳ ຮ້ອນ ມີແປດອຸໂບສົດ, ອຸໂບສົດນີ້ເປັນອຸໂບສົດທີໜຶ່ງ ຍັງບໍ່ມາອີກເຈັດ ໂອ້ ເນາະ ຂໍອະໄພຄັບ ໂຕນີ້ເປັນເນາະ ປີນີ້ເປັນອະທິກະມາດ ມີ 10 ອຸໂບສົດ, ອຸໂບສົດນີ້ເປັນອຸໂບສົດທີໜຶ່ງຂອງລະດູຮ້ອນເນາະ. ແຈ້ງໃໝ່ອີກຮອບໜຶ່ງ. ຕໍ່ໄປກໍອົງແຫ່ງປັດຕະກາລະກໍຖືວ່າໄດ້ສົມບູນເປັນທີ່ຮຽບຮ້ອຍແລ້ວ. ປຸບພະກະນະ ປຸບພະກິດຈານິ ສະມານິທາເປຕວາ ປັດຕະກາລັງ ເກສະມານິເຕ ສັງຄະສະອະນຸມະຕິຍາ ປະຕິໂມກຂັງ ອຸທິດສາມິ. ເມື່ອບຸບພະກິດບຸບພະກອນສຳເລັດເປັນທີ່ຮຽບຮ້ອຍແລ້ວ ອົງແຫ່ງປັດຕະກາລະກໍສົມບູນເປັນທີ່ຮຽບຮ້ອຍແລ້ວ. ຂ້ານ້ອຍຈະໄດ້ຂໍສະແດງພະປາຕິໂມກຕາມຄຳອະນຸມັດຂອງສົງ. ສາທຸ.